ສາທຸ ຍືນຢູ່ດີມີແຮງເດີ ຈະມາໃສ່ໝວກເລີຍ ຈະມາບ້ານເລີຍ 55 ກໍຊິຂາຍແຖວນີ້ແຫຼະ ຫາອົ່ວໃຫ້ລັດຕະນາ ພີ່ນ້ອງເອີຍ. ເຮັດໂພດ ເຮົາກະໄດ້ເດີນທາງຕໍ່ ຫຼັງຈາກທີ່ອອກມາແຕ່ຕະຫຼາດເນາະ ພີ່ນ້ອງເນາະ ຊິໄປຫານົມໃຫ້ຫຼານສາວ ນົມລັດຕະນາເບິດແຫຼະ ຊິພາກັນໄປເຂົ້າເຊເວັ່ນຢູ່ພຸ້ນລະ ທາງເຂົ້າໂຮງໝໍພຸ້ນລະ ພີ່ນ້ອງເອີຍ. ບາງເທື່ອຊິໄປແວ່ຈອບສະອຸ່ນໜ້ອຍກ່ອນເນາະ ຈັ່ງຄ່ອຍກັບ ກະເທີນເຮົາໄປຮອດພຸ້ນແຫຼະ ພີ່ນ້ອງເອີຍ ເພາະວ່າເຮົາທາງເຂົ້າໂຮງໝໍພຸ້ນແຫຼະ ແມ່ນບ່ອນນັ້ນຊື້ນົມ ກະເລີຍວ່າ ຖ້າເຮົາກັບມາອີກ ຈັ່ງຄ່ອຍໄປອີກ ມັນກະຊິເສຍເວລາໄປອີກ ກະເທີນມາຮອດແລ້ວກະຊິໄປຈອບເພິ່ນອີກວ່າເປັນແນວໃດ. ເຂົ້າໄປຊື້ນົມໃຫ້ລັດຕະນາກ່ອນ ພີ່ນ້ອງເອີຍ ຈັ່ງຊິຄ່ອຍແວ່ໄປຈອບສາວອຸ່ນນ້ອຍ ເພາະວ່າທາງບ່ອນຊື້ນົມນີ້ແມ່ນທາງເຂົ້າໂຮງໝໍນີ້ ພີ່ນ້ອງເອີຍ ທາງໄປໂຮງຮຽນໜອງມົກ ມັນບໍ່ມີນົມມື້ນີ້ເນາະ. ໄປເອົາຢາກ່ອນພີ່ນ້ອງ ມີໃບສັ່ງຢາເພິ່ນນີ້ແຫຼະ ເອົາມາແລ້ວພີ່ນ້ອງ ຢາ ມີແຕ່ເພິ່ນສັ່ງຢາກິນໃຫ້ ໜຶ່ງເມັດເຊົ້າແລງກ່ອນອາຫານ ເທົ່ານີ້ແຫຼະພີ່ນ້ອງ ຢາທີ່ເພິ່ນສັ່ງໃຫ້. ໂອ້ ໂອ້ ຫຼັງຈາກມາແຕ່ໂຮງໝໍ ມາແຕ່ຕະຫຼາດຊື້ນົມໃຫ້ນ້ອງ ແລ້ວກະທາງເຂົ້າໂຮງໝໍນີ້ ກະເລີຍມາແວ່ຊະ. ຂອບມຸກຂອບໃຈສາວແປງຫຼາຍໆ ພີ່ນ້ອງເອີຍ ທີ່ເພິ່ນພາມາມື້ຄືນນີ້ ຈັກຊິເຮັດຈັ່ງໃດ ເຈັບຕັ້ງແຕ່ຫວ່າງ 10 ໂມງປາຍ. ພັກແກ້ວເຮົາກໍເມື່ອຍ ຕື່ນເຊົ້າມາ ສາວອຸ່ນໄປໃສ ໃສ່ກະແຈວ່າ ອ້າວ ໄປໂຮງໝໍ. ອ້າວ ບໍ່ຮູ້ເມື່ອເລີຍ ເພິ່ນນອນ. ເອົາ ເພິ່ນຍັງວ່າຊິໄປບຸນນະ ວ່າເພິ່ນຖາມວ່າ ມາຮອດຕູ້ກໍກົດເງິນບໍ່ໄດ້ ກົດເງິນບໍ່ໄດ້ ແລ້ວກໍພາກັນລົງເມືອມື້ຄືນ. ເພິ່ນຈະໄປຕູ້ນັ້ນໄດ້ ຕູ້ນິຄອນ. ອາບນ້ຳ ຕູ້ນິຄອນ ເຮົາມີແຕ່ໄປຕູ້ນັ້ນນະ. ຂ້ອຍກໍເອົາຢູ່ໃນຫັ້ນແຫຼະ ມັນງ່າຍ. ເອົາກົດຕອນເຊົ້າຍາກເນາະ ລາຍຕາເນາະ ແດດມັນສ່ອງໃສ່ບໍ່ເຫັນຫຸ່ງເລີຍ ໄດ້ຫິບຕາຫິບນີ້. ໄຄແນ່ແລ້ວພີ່ນ້ອງເອີຍ ບັດນີ້ນະ ຖ້ານ້ຳເກືອໝົດນີ້ກໍຊິອອກແລ້ວພີ່ນ້ອງເອີຍ. ອອກເມື່ອຈັກຊິວ່າຈັກໂມງ ນ້ຳເກືອໝົດ ເຂົາວ່າຊ່ວງບ່າຍວ່າຊັ້ນ. ບ່າຍຢູ່ແລ້ວ ຖ້າຢູ່ ເພາະວ່າມື້ເຊົ້ານີ້ກໍໄປສັ່ງ ໄປຊື້ຢາ ມື້ເຊົ້ານີ້ກໍມີແຕ່ອັນ ເພິ່ນໃຫ້ຢາກິນພີ່ນ້ອງເອີຍ. ຫຼັບແລ້ວພີ່ນ້ອງເອີຍ ບາດນີ້ ບາດໜຶ່ງກໍຜິດຕາຍ. ມີ FC ບອກມາວ່າໃຫ້ສາວແປ້ງບອກກັນສາວອຸ່ນນ້ອຍແດ່ເດີວ່າ ໃຫ້ໄປຫາຂີ້ໝິ່ນຂຶ້ນເດ້ມາກິນ ລາວດີໄດ໋ລາວວ່າ. ມີ FC ບອກເຮົາພາກ້ວຍມາກິນ ກ້ວຍດິບນະ. ລອງເຮັດເບິ່ງກວ່າ. ເຮົາກໍກິນໄດ້ສາວແປ້ງເລີຍ ເຮົາກໍເຮັດຢູ່ ກ້ວຍ ເຂົາຕູ້ເຂົາວົງມາໃຫ້ ເຮົາກໍເຮັດກິນຢູ່. ເອີ ມື້ນັ້ນນະ. ເອີ ຊອຍດິບໆ ຫຍ້ຳກິນ ເຂົາບອກ. ເຂົາວ່າບໍ່ໄດ້ໃຫ້ກິນໃສ່ເກືອນຳບໍ່? ໃສ່ເກືອແລ້ວ ບໍ່ໃສ່ເກືອຊິກິນລົງ ມັນຜາດໆ ໃສ່ເກືອກໍຫຍ້ຳໆໆ ມັນກໍກືນ ມັນກືນຍາກນະ ເຮົາບໍ່ເຄີຍກິນເລີຍ. ລັດຕະນາ ຊິເມືອບ້ານປູ່ເພິ່ນ ນອນຈັກຄືນສອງຄືນ ໄປ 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 ໄປເຖົ້າຊິ ໄຫວ້ເຖົ້າກ່ອນລູກ ໄຫວ້ເຖົ້າກ່ອນ ບາລາຢູ່ ຊິເມືອບ້ານປູ່ເພິ່ນພີ່ນ້ອງ ນອນຈັກຄືນສອງຄືນ ແລ້ວຈັ່ງຊິໄດ້ກັບເມືອຫານາງໃຫຍ່ຢູ່ໃນບ້ານວິລາ. ບໍ່ໄດ໋ ໂອ້ຍ ຈະນອນມາກັນ ຢາກຂັບລົດຊອຍແຫຼະ ນັ່ງທາງໜ້າຫາ ຄົນຂີ້ດື້ຊ້ຳ. ສະບາຍດີຮອບສອງອີກພີ່ນ້ອງ ຫຼັງຈາກທີ່ມາແຕ່ຕະຫຼາດ ມາແຕ່ໄປຊື້ນົມໃຫ້ຫຼານສາວ ແລ້ວກະແວະເຂົ້າໄປຈອບສາວອຸ່ນນ້ອຍພ້ອມພີ່ນ້ອງ ຢູ່ໃນໂຮງບານ ອາການຂອງເພິ່ນກະດີຂຶ້ນແດ່ແລ້ວພີ່ນ້ອງ. ແມ່ນາງໃຫຍ່ກະຊິມາຣີວິວເຄື່ອງທີ່ໄປຊື້ໃນຕະຫຼາດພີ່ນ້ອງເອີຍ. ແລ້ວກະມີຂອງຝາກ ປູ່ລັດຕະນາ ເພິ່ນມາເອົາຫຼານສາວເມືອນອນເຮືອນນຳຈັກຄືນສອງຄືນນະ ຈັ່ງຊິໃຫ້ກັບບ້ານ. ເພິ່ນເກັບໝາກຖົ່ວພີ່ນ້ອງ ໝາກຖົ່ວໃນໄຮ່ໃນສວນ ມາຝາກໃຫ້ແມ່ນາງໃຫຍ່ ມາຝາກໃຫ້ແມ່ດອງ ໝາກຖົ່ວທຳມະຊາດເດີພີ່ນ້ອງ. ຂະໜາດຝັກໃຫຍ່ຂະໜາດ ມີແຕ່ຝັກບັກໃຫຍ່ບັກໃຫຍ່ ຈັກໜ້ອຍເຮົາຈັ່ງຊິເອົາໄປແບ່ງໃຫ້ເຂົາເຈົ້າຢູ່ໃນອັນນີ້ກິນນຳກັນ ເພາະວ່າແມ່ນາງໃຫຍ່ຢູ່ຄົນດຽວ ແລ້ວກິນກໍອັນນັ້ນດຽວລະພີ່ນ້ອງ. ມີແຕ່ຝັກບັກໃຫຍ່ບັກໃຫຍ່ ສະອອນອີ່ຫຼີ. ເພິ່ນເອົາມາໃຫ້ກໍຫຼາຍເຕີບພີ່ນ້ອງເອີຍ ເຄິ່ງຖົງໜຶ່ງ. ນີ້ ຄືມີຜັກບວບ ພໍດີແກງປາ ແກງອັນນັ້ນເດ້ພີ່ນ້ອງ. ຄັນພໍ່ປັ້ນຢູ່ນີ້ ໝາກບວບນີ້ເພິ່ນຊິ ສ່ວນມາກແລ້ວເພິ່ນຊິຕົ້ມຫວານພີ່ນ້ອງ ຫວານໝາກບວບນີ້ແຫຼະ. ພາກັນແບ່ງປັນກັນກິນ. ນີ້ຄືເປັນສ່ວນຂອງອັນປູ່ລັດຕະນາ ເອົາມາຕ້ອນເດີພີ່ນ້ອງເດີ. ນີ້ ໂຕນີ້ສ່ວນຂອງແມ່ ລົງໄປຊື້ເຄື່ອງຢູ່ໃນຕະຫຼາດມື້ເຊົ້ານີ້. ນີ້ເປັນໝາກເຜັດ ໝາກເຜັດ ມະນາວ ມະເລັ່ນ ໝາກມັງກອນ ຊື້ຂຶ້ນມາໄວ້ໃຫ້ຖ້າເອື້ອຍລະນ້ອຍ ເພາະວ່າເພິ່ນມັກ ຢູ່ໃນກະຕ່າເພິ່ນແດ່ພີ່ນ້ອງ. ແມ່ນໃຫ້ຊື້ໂລເຄິ່ງ ໝາກມັງກອນ. ຜັກ ກິນຜັກຕະຫຼາດກ່ອນ ເພາະວ່າຂອງຕົວເອງຍັງບໍ່ທັນໄດ້ປົງພີ່ນ້ອງເອີຍ. 12,000 ກີບ ໂລໜຶ່ງ. ຊື້ມະເຂືອແດ່ຂຶ້ນມາ ຊື້ມະເຂືອ ມາແຕງ. ຜັກນີ້ງາມໆ ພີ່ນ້ອງເອີຍ ໂລໜຶ່ງ 12,000. ຜັກກາດຊອມດອກອັນນີ້ນະ. ເກັບເຂົ້າໄວ້ຄືນກ່ອນ ໃສ່ກະເທືອມ ຂອງກະດອງ ຈັກໜ້ອຍຊິແບ່ງກັນກິນນີ້. ມີບັກບວບກໍມີໝາກຖົ່ວ ຂອບອົກຂອບໃຈເພິ່ນຫຼາຍໆ. ມາແຕ່ລະຖ້ຽວຫັ້ນ ໄດ້ຂອງຝາກຕິດໄມ້ຕິດມືມານຳດອກພີ່ນ້ອງເອີຍ. ເພິ່ນເອົາຫຼານສາວເມືອນອນນຳປະມານສອງຄືນສາມຄືນ ເພິ່ນວ່າ ເພາະວ່າມື້ອື່ນນີ້ຊິຜູກແຂນ ຜູກແຂນອັນນ້ອງສາວຕາດອງເພິ່ນ. ແຕ່ວ່າແມ່ນາງໃຫຍ່ບໍ່ໄດ້ໄປດອກ ເພາະວ່າມັນໄກ ອີກຢ່າງກະໄປສົ່ງລູກສົ່ງຫຍັງຢູ່ໂຮງຮຽນ ກະຂາກັບມາກະຢ້ານມັນຍາກມັນຫຍຸ້ງ ແລ້ວກະໃຫ້ແມ່ລັດຕະນາເມືອແທນອີກ ພີ່ນ້ອງເອີຍ. ກ່ອນອື່ນກະແມ່ນາງໃຫຍ່ກະຂອບອົກຂອບໃຈໃນທຸກໆກຳລັງໃຈ ທຸກການຕິດຕາມ ທຸກຄອມເມັນທີ່ຢູ່ນຳຄອບຄົວສາວຜູ້ໄທ ບໍ່ວ່າທາງຊ່ອງພໍ່ປັນໄອພີ ແລ້ວກະຊ່ອງຄອບຄົວສາວຜູ້ໄທມາຕະຫຼອດ. ຂອບອົກຂອບໃຈຫຼາຍໆ ຖ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພນຳປ້າລຸງ ນຳ FC ທີ່ໜ້າຮັກທຸກຄົນຫຼາຍໆ ພີ່ນ້ອງເອີຍ. ຄລິບນີ້ກະແມ່ນາງໃຫຍ່ກະຊິໄດ້ລາປ້າລາລຸງລາພີ່ລານ້ອງລາ FC ທີ່ໜ້າຮັກທຸກຄົນ. ເຈີກັນຄລິບໜ້າພີ່ນ້ອງ. ບາຍບາຍ.